ຍິນດີຕ້ອນຮັບເຂົ້າສູ່ລາຍການຄະນິດສາດຫັນສາ Blast Process by ມິສເຕີ ວິທະກອນ. ສະບາຍດີທ່ານຜູ້ຊົມທຸກທ່ານຄັບ ຍິນດີຕ້ອນຮັບເຂົ້າສູ່ການຮຽນຄະນິດສາດຮູບແບບໃໝ່ ທີ່ຈະມີທັງພື້ນຖານ ແລະ ເຕັກນິກຕ່າງໆທາງຄະນິດສາດເນາະ ແລະ ເຕັກນິກເຫຼົ່ານີ້ຈະເຮັດໃຫ້ເຮົາມີພື້ນຖານຄະນິດສາດທີ່ຄວນຮູ້ ແລະ ມີເຕັກນິກການຄິດເລກໄວ ແລະ ສາມາດເຮັດໃຫ້ເຮົາປ່ຽນຄະນິດສາດທີ່ຍາກ ເປັນຄະນິດສາດທີ່ງ່າຍໆໄດ້ເນາະ. ແລະ ທຳອິດເຮົາມາເລີ່ມກັບພື້ນຖານຄະນິດສາດທີ່ຄວນຮູ້. ໃນພື້ນຖານຄະນິດສາດທີ່ຄວນຮູ້ ອັນທີໜຶ່ງທີ່ເຮົາຕ້ອງຮຽນຄືການຄຳນວນຜົນບວກ. ມັນເບິ່ງອາດຈະງ່າຍ ແຕ່ພື້ນຖານຂອງຄວາມຫຍຸ້ງຍາກຄືຄວາມງ່າຍເນາະ. ໂອເຄ ການຄຳນວນຜົນລົບ ມັນກໍງ່າຍຄືກັນເນາະ. ການຄຳນວນຜົນຄູນ ໂອເຄ ກໍຍັງງ່າຍຢູ່ດີ. ຜົນຫານ ກໍຍັງງ່າຍຢູ່ດີ. ການຄຳນວນເລກກຳລັງ ງ່າຍບໍ່? ບໍ່ໜ້າຈະງ່າຍເນາະ ຫຼືວ່າງ່າຍ? ແຕ່ໂອເຄ ຈະເຮັດໃຫ້ມັນເປັນເລື່ອງງ່າຍໆເນາະ. ແລ້ວກະການຄຳນວນເລກຮາກ ເລກຮາກນີ້ ນີ້ກໍມັນເປັນພື້ນຖານເນາະ ມັນອາດຈະຫຍຸ້ງຍາກໜ້ອຍໜຶ່ງຕອນຮຽນທຳອິດເນາະ. ໂອເຄ ມາເລີ່ມກັບວິທີການນຳໃຊ້ວິດີໂອທີ່ຈະອັບໂຫຼດຕໍ່ຈາກນີ້ເນາະ. ທຳອິດ ແຜນທີ່ເຮົາຈະອັບໂຫຼດວິດີໂອນີ້ຈະມີວັນອາທິດ, ວັນອັງຄານ, ວັນພະຫັດ ແລະ ວັນເສົາ. ເຊິ່ງປະມານຫຼັງ 4 ໂມງແລງເນາະ ຈະພະຍາຍາມອັບວິດີໂອລົງໃນມື້ເຫຼົ່ານີ້. ແລ້ວໃນນັ້ນມັນຈະມີບົດຝຶກຫັດອີເລັກໂຕນິກ ເຊິ່ງຈະເປັນລິ້ງໃຫ້ເຂົ້າໄປຕອບຄຳຖາມຜ່ານເວັບໄຊ. ເວົ້າງ່າຍໆ ຄືເປັນລິ້ງຕອບບົດຝຶກຫັດຜ່ານເວັບໄຊເນາະ. ນີ້ຄືລາຍການຄະນິດສາດຫັນສາຂອງພວກເຮົາ ແລະ ມາຮອດນີ້ກໍຄື ຂໍຂອບໃຈ. ຊ່ວຍຕິດຕາມ, ກົດໄລ້, ກົດແຊໃຫ້ແດ່. Goodbye.